ະບາຍດີອາຈານ ນ້ອງເອງ ສະຫວັດດີນາ ມື້ນີ້ຈະມາສາທິດກ່ຽວກັບຜູ້ຄິດສະເໜ່. ຄົນເຈັບຊື່ວ່າ ພໍ່ຄິມ ອາຍຸ 55 ປີ ບ້ານໂພນທອງ ເມືອງໂພນທອງ ແຂວງຈຳປາສັກ ຫ້ອງເບີ 3 ຕຽງເບີ 3. ຄົນເຈັບເຂົ້າມາດ້ວຍອາການຫາຍໃຈບໍ່ສະດວກ ຂັດຂີ້ສະເຫຼດບໍ່ອອກ. ຕາມແຜນການປິ່ນປົວຂອງທ່ານໝໍ ຕ້ອງໄດ້ດູດຂີ້ສະເຫຼດອອກໃຫ້ຄົນເຈັບ. ສະບາຍດີພໍ່ ພໍ່ຊື່ຫຍັງເດ? ໂດຍ ອາຍຸຈັກປີ? ໂດຍ ເຂົ້າໝໍຢູ່ບ້ານໃດ? ເຂົ້າໂຮງໝໍໄດ້ຈັກວັນ? ໂດຍ ລູກເອງຊື່ອາມີນາເດີ ມື້ນີ້ຈະມາດູດສະເຫຼດໃຫ້ພໍ່. 78 ເຫຼົ້າກໍ 70 ເປັນລຸງກົ້ນຫອຍ. ທົດສອບສາຍ. ແລ້ວດູດເບື້ອງບໍລິເວນໄກໂຕ. ແລ້ວດູດບໍລິເວນໄກໂຕ. ລູມລີດ ກອງລີດ ແລ້ວຍັດລົງໄປຮອດລີ້ນໄກ່. ດູດແລ້ວ ລ້າງດ້ວຍນ້ຳສະອາດ ແລ້ວນ້ຳຢາຂ້າເຊື້ອ. ດູດດັງບໍລິເວນໄກໂຕ. ແລ້ວດູດເບື້ອງບໍລິເວນໄກໂຕ. ຖິ້ມໃສ່ຂີ້ເຫຍື້ອຕິດເຊື້ອ. ແລ້ວລະເດີ ກໍຂໍໃຫ້ພໍ່ນອນພັກຜ່ອນ. ວັນທີ 21 ເດືອນ 5 ໄດ້ດູດຂີ້ສະເຫຼໃຫ້ຄົນເຈັບ ແລ້ວຄົນເຈັບຫາຍໃຈສະດວກຂຶ້ນ. ຂີ້ສະເຫຼອອກມາມີລັກສະນະໜຽວຂຸ້ນ. ກ່ອນດູດຄົນເຈັບມີຂີ້ສະເຫຼຫຼາຍ, ຫຼັງດູດແລ້ວຄົນເຈັບຫາຍໃຈສະດວກຂຶ້ນ, ໄດ້ຍິນສຽງຂີ້ສະເຫຼນະ.